ເຄ ສີ່ຫ້ອງພໍດີແລ້ວ. ເຮັດຫຍັງບາດນີ້? ຕົ້ມໝີ່. ຕົ້ມໝີ່ ຫິວເຂົ້າ. ເດີ. ສະບາຍດີ. ຍັງຄືງຽບເຫງົາແທ້ເຮີ້ຍ? ເຂົາເມືອໄປແລ້ວ ເຂົາວຽດເມືອແລ້ວ. ງຽບເຫງົາ. ໂດຍ. ມີໃຜແດ່ມາຫາມື້ນີ້? ມີແຕ່ບ່າວວຽດ. ໂຕກໍໄປນັ່ງເອົາເນາະ. ໂອ້ຍ ໄຂ່ຍັງຢູ່ບໍ່? ໄຂ່ເບິດແລ້ວ. ເບິດນະ? ໂດຍ. ເບິດແລ້ວໄຂ່. ຕົ້ມໃສ່ປາກະປ໋ອງລອງເບິ່ງບໍ່ເນາະ? ປາກະປ໋ອງຍັງບໍ່? ຍັງປ໋ອງໜຶ່ງ. ນະ ຈົ່ງໄວ້ໃຫ້ເພິ່ນກິນຊະ. ເອົາ ພີ່ນ້ອງເອີຍເນາະ ພໍດີວ່າທາງນ້ອງພັດໄຊກະໄປມອບເງິນໃຫ້ທາງນ້ອງຊາ ນ້ອງຊາ ນ້ອງຊາ ນ້ອງບໍ່ໄວມາ ພີ່ນ້ອງເນາະ ໄປເຊີໄພຣສ໌ນ້ອງເພິ່ນ. ກະ FC ຫຼາຍຄົນກໍເປັນຂອງນ້ອງເບວ ບາງຄົນກໍຂອງນ້ອງນ້ອຍ ເພິ່ນວ່ານ້ອງນ້ອຍ ນຳຄົນດອກ ເພິ່ນຄອມເມັນມາ. ໂດຍ. ເບິດແລ້ວ ພີ່ນ້ອງເອີຍ ນ້ອງນ້ອຍ. ໂດຍ. ແລ້ວເດ້ ເຮືອນຊານເພິ່ນກໍຈັກຊິລຸ້ນຕົວໃດ ເພິ່ນຖ້າແຕ່ທາງຊ່າງເຮັດແລ້ວຢ່າງດຽວບາດນີ້ເນາະ. ໂດຍ. ເລື່ອງພໍ ຮັບພໍແລ້ວ ພີ່ນ້ອງເອີຍ ງົບ ນອກເສຍຈາກວ່າເຮັດໂຕອື່ນເນາະ ຄັນເຮັດໄປເລື້ອຍໆ ເກາະອອກໜ້າບ້ານ ເກາະອອກທາງຫຼັງ ເຮັດຫ້ອງນອກຫ້ອງນ້ຳ ກໍຄືຊິບໍ່ພໍຂະໜາດນັ້ນນະ. ໂດຍ. ຄັນວ່າໂຕເຮືອນນີ້ໜ້າຊິພໍຢູ່ ພີ່ນ້ອງເນາະ. ແຕ່ມື້ນີ້ຄືງຽບຄືເຫງົາແທ້ ພໍ່ຊ່າງບໍ່ໄດ້ມາ? ໂດຍ ມື້ນີ້ພໍ່ຊ່າງບໍ່ໄດ້ມາ. ເພິ່ນໄປໃສ? ບໍ່ຮູ້ ເພິ່ນບໍ່ໄດ້ແຊັດບອກ. ແຕ່ກໍເຫັນເພິ່ນແຊັດຫາອ້າຍຢູ່ມື້ວານນີ້ພຸ້ນດອກ. ໂດຍ. ລາວວ່າມື້ນີ້ຫາລາວຊິບໍ່ໄດ້ຂຶ້ນມາບໍ່ ລາວວ່າ. ໂດຍ. ບໍ່ຮູ້ປານໃດວ່າລາວເປັນຫຍັງ ຄືວ່າບໍ່ມີວຽກເຮັດບໍ່ ລາວວ່າ. ອ້າຍກໍບອກລາວເທຊ່າງແລ້ວແຫຼະ ລາວເວົ້າຫັ້ນນະ. ບໍ່ໄດ້ຂຶ້ນ ລາວວ່າມື້ອື່ນ. ແຕ່ອ້າຍກໍບອກລາວວ່າ ລາວວ່າຊິຂຶ້ນເຮືອນສາຍຟ້າບໍ່ ຄັນເບິ່ງ ຄັນວ່າລາວຊິຂຶ້ນ ຈັກໜ່ອຍນ້ອງພັດໄຊ ຄັນວ່າມັນທັນກໍຊິຂຶ້ນໄປຢູ່ ຊິຂຶ້ນໄປຫານ້ອງຊາຍຢູ່. ໂດຍ. ຂຶ້ນໄປເບິ່ງງານ ເບິ່ງຊ່ອງໄອ້ນ້ອງວ່າຊິເພິ່ນມ້ຽນເຮືອນຢູ່ບໍ່ ຄັນມ້ຽນແລ້ວຊິເຕີມບັດໃຫ້ເພິ່ນຫັ້ນແຫຼະ ພີ່ນ້ອງເອີຍ. ຈ້າງ ເອີຍ ເອົາ ຢູ່ກັນບັກນ້ອຍໄດ້ເລີຍເນາະ. ງາມຂຶ້ນເນາະນີ້ເນາະ. ງາມບໍ່? ເຮີ້ຍ ເຮົາບໍ່ຢາກຈົກນະ. ຄືໃດແຕ່ງໂຕ ບໍ່ຢາກຈົກນະ. ຄົນນ້ອຍໆ ແຕ່ປອດ ຄືເຈ້ຄືຫຍັງເນາະ. ເອົາໄປເຈ້ ອັນ ພາຍກະເປົາ ກະເປົານີ້ແຮງຊິບໍ່ໃຫ້ເວົ້ານີ້ເນາະ. ໂອ້ຍ ເຂົາພາຍໄດ້ບໍ່? ໂອ້ ເຫັນຢູ່ນະ ເມື່ອກີ້ນີ້ ເມື່ອຍແລ້ວ. ພາຍກະເປົາ ອັນ ໃສ່ຄໍເສັ້ນຊ່ຳ ເວົ້າຂໍໂທດນຳພີ່ນ້ອງ ຊ່ຳໂປ້ມືນີ້ນະ ໃສ່ແຂນພ້ອມ ໃສ່ແຫວນພ້ອມ ປ້າ ຄືເຈ້ເນາະ. ວາດສະໜາໄປເດ້ ພີ່ນ້ອງເອີຍ. ເອົາ ພີ່ນ້ອງເອີຍເນາະ ມາທັກທາຍສະບາຍດີກັນເດີ ພາຍໃນຊ່ວງແລງໆ ຢູ່ທີ່ບ້ານເຮືອນຂອງນ້ອງນ້ອຍ ພີ່ນ້ອງ. ທາງນ້ອງບັດໄຊກໍໄດ້ມີໂອກາດມາແວະຢ້ຽມຫາທາງນ້ອງເພິ່ນກ່ອນ ພີ່ນ້ອງ. ສຸມເຂົ້າ ປະໄວ້ເພິ່ນໂພດ ໄປ ເຮົາມາເບິ່ງທາງເຮືອນກ່ອນ ໄປ ເປັນຈັ່ງໃດ ຮອດຂັ້ນໃດແລ້ວ ພີ່ນ້ອງເນາະ. ເຮືອນນ້ອງນ້ອຍເຮົາ ນ້ອງບໍ່ໃຫຍ່ຈັກເທື່ອ. ໂອ້ ເພິ່ນເທແລ້ວຂັ້ນໃດເນາະ. ໂດຍ. ອັນນີ້ນີ້ຄືແລ້ວແລ້ວບໍ່ນ້ອງນ້ອຍ? ຈັກນຳເພິ່ນນະ. ແຫ້ງແລ້ວຕິ? ແຫ້ງແລ້ວ ໜ້າຈະແຫ້ງແລ້ວ. ຖືວ່າຮຽບຮ້ອຍແລ້ວເນາະ ຫົວຂັ້ນໄດນ້ອງນ້ອຍ ສາມຂັ້ນ. ເດ້ ອັນນີ້ກໍ ໂອເຄ ຄັກແລ້ວ ຄັກແລ້ວບາດນີ້. ແລ້ວກະ ນີ້ໜ້າຈະເປັນບ່ອນນັ່ງຫຼິ້ນເນາະ. ໂດຍ. ເພິ່ນເອົາຂຶ້ນຈັກແມັດນີ້ເຮີ້ຍ? ພໍດີເລີຍເນາະ. ພໍດີ ພຽງ ພໍດີບໍ່? ກໍສູງໂພດ. ພໍດີ ພໍດີຢູ່ເນາະ. ໂດຍ. ເອົາຂຶ້ນທີໜ້ອຍພຽງແອວ. ແຕ່ກໍແຫ້ງແລ້ວເບິ່ງຊົງນີ້ ແຫ້ງແລ້ວ ມັນຈະແກະແບບຍັງໄງ ເທມື້ວານນີ້. ເພິ່ນເຮັດແບບນີ້ແລ້ວກໍແລ້ວບໍ່? ເພິ່ນຊິຕິດກະໂຫຼອີກ? ຕິດກະໂຫຼບໍ່? ອໍ ຕິດກະໂຫຼອີກ. ໂດຍ. ມາອັບເດດເຮືອນຊານນ້ອງນ້ອຍພີ່ນ້ອງເອີຍເນາະ. ມື້ນີ້ຊ່າງຢຸດເນາະ ເພິ່ນຢຸດ ໂດຍ ພີ່ນ້ອງເອີຍ. ວານນີ້ເພິ່ນມາບໍ່? ມາວານ. ໂອເຄ ໂອເຄ. ຕົວກະຫຼອກກະໂຫຼນນີ້ແລ້ວເບິດແລ້ວບໍ່? ຈັກນຳເພິ່ນ ຕົວຍັງບ່ອນໃດ? ຈັກນຳເພິ່ນແຫຼະ ແລ້ວລະ ແລ້ວລະມາ ຍັງ ຄັນຊິຍ່າງກໍເທົ່າທາງນອກ. ທາງໃນນີ້ ໃນຫ້ອງນີ້ ຫ້ອງເຈົ້ານີ້ກໍຮຽບຮ້ອຍເນາະ. ໂດຍ. ງາມໆ. ງາມບໍ່? ງາມຢູ່ ງາມຢູ່. ໂອເຄ ໂດຍ ຢາແນວຊັ້ນລະກໍຢາຍຮຽບຮ້ອຍເນາະ. ຍັງຢາຍບໍ່ທົ່ວປານໃດ. ຢາຍບໍ່ທົ່ວ ຢາຍບາງຫ້ອງຊື່ໆ. ໂດຍ. ຫ້ອງນີ້ຮຽບຮ້ອຍຊະ. ໂດຍ. ໄປເບິ່ງຫ້ອງຕໍ່ໄປ ກັບຝາບໍ່? ໃນຝາກໍຍັງບໍ່ໄດ້ຢາຍຊ້ຳເນາະ. ຍັງ. ປະສົງຫານ້ອງປະໄຊ ຄືວ່າບໍ່ມີວຽກເຮັດ ວຽກເບິດ. ໝົດຢາ ອັນນັ້ນໝົດແລ້ວ ຢາແນວ. ຢາແນວກໍເບິດ. ໂດຍ. ຢາແນວ. ຄັນລາວບໍ່ມີວຽກກໍມາຂັດນີ້ທາງກໍໄດ້ຄືກັນ. ກໍລາວເຫັນແລ້ວອັນນັ້ນຢູ່ ແຕ່ວ່າລາວບໍ່ມີອັນນັ້ນເດ້ ມັນມີແນວຂັດ. ແນວມື້ອື່ນນາຍຊິຊື້ມາໃຫ້ ພວກອັນຂັດ ແນວຂັດແນວຫຍັງຫັ້ນນະ. ໂດຍ. ກະດາດຊາຍຫັ້ນແຫຼະເນາະ. ໂດຍ. ເບິ່ງຊົງເປັນຫຍັງນີ້ ໄປຫາໄມ້ນະມາໄວ້ເນາະ. ຫຶ? ຫາໄມ້ຫຍັງກໍ? ໄມ້ໂຊລາຫະ? ໂດຍ. ເຈົ້າວ່າງໆກໍໄປຫາມາໄວ້ເຮີ້ຍ ແມ່ໄປຫາມາໄວ້. ມາບັດລະໃຫ້ ບັດລະຫາມາໄວ້ກໍໄດ້. ຫ້ອງນີ້ກໍຢາຍແລ້ວເນາະ ແຕ່ກໍບາງບ່ອນກໍຍັງບໍ່ໄດ້ຢາຍ ຢາຍບາງຈຸດຊື່ໆ ວ່າງ່າຍກໍໄດ້. ໂດຍ ບ່ອນນີ້ກໍຍັງ ຕົວຜູ້ກໍຍັງ ຢາຍແລ້ວ ນີ້ກໍໄດ້. ໂອເຄ ໂອເຄ ງາມແລ້ວພີ່ນ້ອງເອີຍ ປານນີ້ ຖືວ່າງ່າຍກໍທາງພື້ນນີ້ລາວຢາກຢາຍຢາກເບິດແລ້ວ. ໂດຍ. ສຳລັບ ຍັງແຕ່ຝາບາງບ່ອນ. ຕິດກະໂຫຼກະ ສ່ຳວ່າຢາກແລ້ວແຫຼະ ກະໂຫຼກະເນາະ ຍັງເຫຼືອແຕ່ບ່ອນນັ່ງຫັ້ນຊື່ ໆ. ໂດຍ. ໂອເຄ ໂອເຄ ໄປ ຫິວເຂົ້າບາດນີ້ພີ່ນ້ອງເອີຍ. ຊາຍກໍຍັງຫຼາຍຢູ່ເນາະ. ໂດຍ. ເບິດ ຄືຍັງ ໃສ ຈອງຢູ່ໃສ ຈອງ? ຄື ຮະ? ປາຈອງເອົາບ່ວງອະ ໄປຫາຈອງມານີ້ໄປ. ມັນຄືມີຂີ້ເຫຍື້ອວະ? ຫຶ? ຄືມີຂີ້ເຫຍື້ອກໍຕັກອອກຂີ້ເຫຍື້ອ ໝົດ ຢ່າມັນດອກ ມັນສຸກແລ້ວແຫຼະ ໝົດກະ ໝົດ. ຕັກອອກກໍໄດ້ ພົດເລີຍເນາະ ຕັກອອກອີກບໍ່ນ້ຳ ບໍ່ຫຼາຍໂພດບໍ່? ໃສ່ໝີ່ມາຢູ່ພີ່ນ້ອງ ນາງ ເດີ ແພງ ເຈົ້າ ໂອ້ຍ ເຈົ້າ ພໍບໍ່ສອງຫໍ່? ພໍກໍພໍ ໄຂ່ບໍ່ມີເນາະ ເສຍດາຍບໍ່ມີໄຂ່ເວີຍ ໃສ່ບໍ່ໄຂ່ອັນນີ້? ໄຂ່ ຮະ? ໄຂ່ຫຍັງ? ເອົ້າ ໄດ້ ໄວ້ກ່ອນ ອ່ະ ແລ້ວລົງເລີຍເນາະ. ກົດນີ້ ອຶບ ມາ ຍັງໄງ ໃຫ້ນ້ອງນ້ອຍຕົ້ມໝີ່ສູ່ກິນ. ນີ້ໝາກອິນທີນີ້ນາງ. ໂດຍ. ກິນເດີລະເດີ. ໂດຍ ໂດຍ. ເຈົ້າເຄີຍກິນຢູ່ບໍ່ໝາກອິນທີ? ເຄີຍ ເຄີຍ. ເຂົາວ່າທັບໃສ່ໜ້າຜາກເດ້. ບໍ່ໄດ້ ມັນເຈັບ. ຮະ? ຢູ່ໜ້າຮ້ານກໍບັກໃຫຍ່ ມັນຍັງບໍ່ແກ່ ມັນຍັງບໍ່ແກ່ເດ້. ໜ້າເຈົ້າກໍມີ. ໂດຍ ຍັງບໍ່ແກ່. ມັນຄືບໍ່ແກ່? ຍັງ. ເອົ້າ ເພາະວ່າມັນບໍ່ແກ່ເດ້. ເອົາລົງເລີຍ ກໍພໍດີ ພໍດີນ້ຳຊ່ຳນີ້. ເອົ້າ ເອົາແນວນັ້ນເລີຍບໍ່? ບໍ່ແມ່ນເອົາແຈ່ວລົງກ່ອນ? ນັ້ນກໍໄດ້. ບໍ່ໄດ້ເອົານີ້ໄດ້ລົງກ່ອນເດ້. ສູດໃຜສູດມັນ ສູດໃຜສູດມັນ. ນີ້ ຕົວນີ້ແຊບ ແຕ່ມັນບໍ່ຫຼາຍ. ແມ່ນບໍ່? ມັນສົ້ມໆໆ. ສົ້ມໆ ຄືຂີ້ແຮ່. ຂີ້ແຮ່ມັນກໍສົ້ມບໍ່? ຮະ? ຂີ້ແຮ່ກໍສົ້ມບໍ່? ຈັ່ງວ່າຂີ້ແຮ່ໂຕສົ້ມບໍ່ຊັ້ນ? ບໍ່. ອ້ sorry sorry. ຮັບ ເຈັບ ບໍ່ໄດ້ກິນເລີຍ. ຂອບໃຈລະ. ໂທດເດີ ໂທດເດີ ພີ່ນ້ອງເດີ. ຢາກຈອກນ້ອງນະ. ເອົາແມ່ ຄຳລະ 10,000 ຄັນເຂົ້າເລີຍ. ຄ່າໄດ້ບໍ່? ຄ່າໄດ້ບໍ່? ເອົາ 10,000 ໃຫ້ອີ່ຫຼີ. ໂອ້ຍ ມັນຍັງບໍ່ເຖິງ. ໂທດ ໂທດ ໂທດ. ເອົາໃໝ່ ເອົາໃໝ່. ຄຳນີ້ ຄຳນີ້ ໄປສຸດທ້າຍ. ຮຶບ ເວີຍ ໂອ້ຍ ແລ້ວບໍ່ໄດ້ກິນ ເສຍແລ້ວ. ຄັນວ່າຍິງນ້ຳອອກອີກ ຈັກເຄີຍ ຈັກຫຼາຍໂພດນະ. ເບິດແລ້ວບໍ່ລະເມຍ? ເບິດແລ້ວ. ແມ່ເອົາອີກບໍ່? ຄືມັນເປື່ອຍເດ້. ຫຶ? ຄັນມັນຢາກຫຼາຍໂພດ ເອົາໜ້ອຍໜຶ່ງຮະ. ພໍ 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 ພໍແລ້ວ ພໍບໍ່? ໃຊ້ເສັ້ນມັນຄືບໍ່ລົງ? ຊິມເບິ່ງ. ທຸກຄົນມາກິນ ທຸກຄົນ ແມ່ນບໍ່ ທຸກຄົນ? ແຊບເດີ. ເຈົ້າລູກພີ່ໃຫຍ່ໂຈມາ. ໃຜ? ໃຜລູກພີ່ໃຫຍ່ໂຈ? ໂຕຄິດວ່າໃຜລູກພີ່ໃຫຍ່? ບາລີບໍ່? ລູກພີ່ໃຫຍ່ໂຕຫັ້ນແຫຼະ. ລູກພີ່ໃຫຍ່ເຮົາ. ບໍ່ມີນະ. ບໍ່ມີ. ບາລີບໍ່? ຈັກແລ້ວ. ບາຕ້າບໍ່? ເອົາໃຜໃຫຍ່? ບາລີ. ໝັ້ນໃຈ? ໂດຍ. ບາລີ ບາລີ. ມີໃຜມາແຈ້ງງົບຫຍັງຕື່ມບໍ່? ເລື່ອງເຮືອນເລື່ອງຊານເຈົ້າ. ມີ ຖ້າບາຕ້າລະເຮັດອັນນີ້. ມັນຈະເຮັດລະບຽງນີ້. ໂດຍ. ເທົ່າໃດ? 4,500 ບໍ່? ຄ່າມືຫະ? ໂດຍ. ຄ່າງົບມາເຮັດລະບຽງບໍ່ 4,500 ຄືວ່າຄ່າຊ່າງ? ຄ່າຊ່າງຫັ້ນແຫຼະ. ຄ່າຊ່າງເທົ່າໃດ? 4,500. ລວມເບິດຄ່າໃດ? ອັນໃດກໍ? ຄ່າຊ່າງ 4,500. ໂດຍ. ໝັ້ນໃຈ? ກໍຊິປະມານນີ້ແຫຼະເຮົາ. ຮູ້ຢູ່ບໍ່? ເຈົ້າຜູ້ຂີ້ດອກຂີ້ດາກຊ່ຳເລີຍ. ເອົາໄປຊື້ຈັກບໍ່? ຈັກເທົ່າໃດກໍ ເຮົາກໍລືມລະ. ຄືມື້ໜ້າລາວແຈ້ງເຮົາມື້ໜ້າ 4,500. ປະມານນີ້ແຫຼະ ມື້ວານຫຼືມື້ຊືນ. ຕົ້ມມັນເບິດນະຫະ? ບໍ່ ແຕ່ເຮົາມັກໃສ່ແລ້ວນີ້ແຫຼະ. ຫິວເຂົ້າ ຫິວເຂົ້າ ພີ່ນ້ອງເອີຍ ຊິໂມໂຫຫິວນະ. ບໍ່ ມີຫຍັງໃຫ້ຊ່ອຍບໍ່? ຊ່ອຍໄດ້ ຊ່ອຍຢູ່ຊື່ໆໄດ້ບໍ່? ໄດ້. ຊ່ອຍງຽບປາກຕິ ຊ່ອຍຫຸບປາກໄດ້ໄໝ? ໂອ້ຍ ຕາຍແລ້ວ. ພໍດີແລ້ວຊັ້ນ. ແມງມ້ອຍຕົ້ມກິນເພິ່ນ. ແຊບບໍ່? ພໍຜົວແລ້ວນ້ອຍເອີຍ. ບໍ່ມີຜູ້ເອົານີ້ແຫຼະ. ເຮັດຫຍັງບໍ່ເປັນ ເປັນໄດ້ແຕ່ຕົ້ມໄຂ່ກັບ ເປັນໄດ້ແຕ່ອັນທອດໄຂ່ກັບຕົ້ມໝີ່. ບໍ່ຜ່ານດອກ. ປຸງໂລດແຫຼະ ປຸງເລີຍໂລດ ເປື່ອຍເລີຍ. ປຸງໂລດບໍ່? ຮຶບ ມາ ພ້ອມເສີບພີ່ນ້ອງເນາະ. ຢ່າມາພີ້ກໍໄດ້ ນີ້ ມາ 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 ສາດກ່ອນເດີ. ຮຽບຮ້ອຍ ເອົາສາດກ່ອນ. ບໍ່ສາດກໍໄດ້. ບໍ່ສາດເລີຍ. ບໍ່ປູກໍໄດ້ ສາດ ມັນຊິເປື້ອນສາດເນາະ. ເປັນ ປິດໄດ້ໄໝ ປິດໄດ້ໄໝ? າຍດີເດີ. ສະບາຍດີເດີ. ນີ້ເອົາທາງນີ້ ທາງໃດດີບໍ່ແຈ້ງ? ຕ້ອງທາງນີ້ບໍ່? ເບິ່ງຫາມຸມກ່ອນພີ່ນ້ອງເອີຍ. ຫາມຸມ ມີຂອງຫ້າມ ກິນນ້ຳ ເຂົ້າເລີຍ. ນ້ອຍກິນໄໝ? ກິນແລ້ວກໍກິນ. ເຂົາບໍ່ບຽດເມືອລະ ເມືອລະ. ມາ ກິນຕົ້ມໝີ່ ຂໍອະນຸຍາດເພິ່ນເດີ ນີ້ແຫຼະ. ຈັກຫໍ່ນີ້? ສີ່. ເສຍດາຍບໍ່ມີໄຂ່ເນາະ. ໂດຍ. ທັບໃສ່ຊະບໍ່? ມັນໄດ້ບໍ່ລະ? ຈະບໍ່ຈົ່ງ ຈະບໍ່ຈົ່ງບໍ່ເຮັດແນວ ຈະຊິທັບເລີຍ. ບໍ່ຈົ່ງບໍ່ເຮັດແນວ. ແນວຫຍັງ? ອ້າວ ບໍ່ຈົ່ງໄວ້ເຮັດແນວບໍ່? ບໍ່ມີໄຂ່ ມີໄຂ່ພ້ອມແຊບ ເດ້. ຫາລູກພີລີໂຕຊື້ໄຂ່ມາດູ. ລາວຊິມາບໍ່? ໂອ້ ເພິ່ນລະມາ. ລາວວ່າຊິຮອດລະ ກິນມາ. ເພິ່ນລະຊິມາ. ເກີຍ ງຽບເຫງົາເນາະ. ງຽບເຫງົາພີ່ນ້ອງເອີຍ ໄດ້ຍິນແຕ່ສຽງອັນຈິ້ງຫຼີດ ເຂັດຕະແອກ ສຽງເຂັດຕະແອກ. ນັບມື້ລະ ນັບມື້ລະ. ແມ່ນຈັກ ບໍ່ແມ່ນ. ກິນເດີ ລວກລົງຮອດຄໍ. ແມ່ນລວກປອດແລ້ວບັດນີ້. ມັນສົມເນາະ ຄັກໆ. ແຊບ. ເປັນຄົນເລືອກໝີ່ແຊບ. ຈ່າຍເງິນລາວຢູ່ບໍ່ເລືອກ? ກົດມາເລີຍ. ແຊບໆ ມາເດີພີ່ນ້ອງເດີ. ບ້ານນ້ອງນ້ອຍ ບ້ານນ້ອງນ້ອຍ. ຂ້ອຍຊິມາເລີຍ ເພາະອີ່ຕົນນ້ອງເພິ່ນຍັງບໍ່ມີຄົນນັ້ນແວ່ຫຼິ້ນນຳ ວ່າເຫັນວ່າ ແຕ່ປົກກະຕິກໍຊິບ່າວຕ້າເດ້ປະຈຳຢູ່ນີ້. ແມ່ນ. ກໍນ້ອງບ່າວຊາຍກັບທີມງານຄົນໜຶ່ງກໍບໍ່ໄດ້ສູ່ ໄດ້ຂຶ້ນມາ ກໍບາງມື້ນະ ບາງມື້ແບບວ່າໄດ້ຂຶ້ນມາກໍ ກໍຢາກໄປຫຼາຍທາງເນາະ. ຄືມື້ນີ້ກໍ ຊອດພຸ້ນຊອດພີ້ຢູ່ ໄປພຸ້ນໄປພີ້ຢູ່ ວ່າຢາກຂຶ້ນສາຍຟ້ານຳ ຈັກຊິທັນບໍ່ນີ້ ຄ່ຳແລ້ວ. ມື້ໜຶ່ງມັນກໍໄປຫຼາຍໝ່ອງແດ່ນະ. ດາດລີ້ນລະບັດ ບໍ່ແຊບລະ. ແມ່ໂຕໄປໃສຊະ? ໄປທາງໃດ? ໃຜມານອນຢູ່ເຮືອນ? ພໍ່. ຮູ້ຈັກຢູ່ບໍ່ນ້ອງສາວ? ບໍ່. ບໍ່ຮູ້ຈັກບໍ່? ບໍ່ ບໍ່ເຄີຍເລີຍ. ແຕ່ຂະໜາດຈະລຸ້ນຊ່ຳ ລຸ້ນດຽວກັບເຈົ້າບໍ່ຈັກ ໜ້າຈະໃຫຍ່ກວ່າ. ເຂົາວ່າໃຫຍ່ກວ່າໄປ ເຂົາວ່າ ເນາະ ລະດັບ 20 ປີພຸ້ນເນາະ. ແມ່ນ. ຊ່ຳອ້າຍເນາະ. 20 ບໍ່ 20 21 ຄືກັນ ລືມເລັກໆນ້ອຍໆ. ເບິ່ງໃນຮູບຄືແມ່ນໂຕນ້ອຍໆນະ. ຕົວຈິງກໍຕົວນ້ອຍເດ້ ບໍ່ແມ່ນນ້ອຍກວ່ານ້ອງນ້ອຍເດ້ຈັງ. ນ້ອຍແຕ່ໂຕ. ແມ່ນ ຄືຫຼາຍເຂດນ້ອຍຈະມີແຕ່ຜູ້ນ້ອຍໆນະພີ່ນ້ອງເອີຍ ແຕ່ວ່າອາຍຸເພິ່ນຫາຫຼາຍກວ່າເຮົາອີກໄປມາ. ແມ່ນ. ແຕ່ວ່າບາງຄົນເພິ່ນສຸກວຽກເລີຍ. ແມ່ນໆ ຄືສາວເບວນີ້ ບາງຄົນກໍຍັງວ່າ 20 ຂຶ້ນໄປໄດ້ ແຕ່ສາວເບວຍັງບໍ່ຮອດຕອນນັ້ນ ຍັງ 17 18 ນະຕອນຫາ ເຂົາກະທວງວ່າ 20 20 ຕອນນັ້ນ ເພາະວ່າສາວເບວສູງຫັ້ນນະ. ແຕ່ຕອນນີ້ໃກ້ຊິເຂົ້າ 20 ແລ້ວ ຕອນນີ້ເຂົ້າເລກ 2 ແລ້ວ. ເດືອນໃດ? ເດືອນ 9 ເດືອນຊິມານີ້. ຕຽມລົດ ວັນເກີດເຈົ້າລາວຍັງເຊີໄພຣ ເກີດ ເຈົ້າເຫັນໄດ້ແລ້ວບັດນີ້ ເຊີໄພຣຫຍັງເອີຍ? ເຄ້ກ ແມ່ນບໍ່? ເຂົາເຈົ້າມາແລ້ວ ເຂົາເຈົ້າບໍ່ມາກະບາຍມື້ ບໍ່ມາກໍນຳໄປຮອດເຮືອນ ຊຸມາຍັງນຳມາຮອດເຮືອນ ເຮົາບໍ່ຫັນໄປ. ມື້ນັ້ນເຫັນຮອດລົດຢູ່ຊຸຍພຸ້ນ ລາວຍັງກັບຜູ້ບ່າວ ເອີຍ ຄວາມລັບຖືກເປີດເຜີຍ. ແຊບ ແຊບ ແຊບ. ບືນຊ່າງຊິມາບໍ່ບືນເນາະ? ໜ້າຈະມາຢູ່ບືນ. ແມ່ນບໍ່? ບ່າວຕ້າເດ້ ເຈົ້າວ່າມາບໍ່ມື້? ມາບືນ. 100% ຂ້ອຍມາແຕ່ວຽງ. ມາແລ້ວຫວາ? ບືນ. ຄັນນີ້ບໍ່ຈັກ. ໃຜ? ບາລີ. ໝັ້ນໃຈ? ບໍ່ແມ່ນ. 100% ເດ້ ຫາວ່າແລ້ວ ຂະໜາດຫາໃບດຽວເດ້. ເອົາເດີ ຢ້ານໝູໄດ້ກິນ ຕ້ອງມີເດີ ຢ້ານໝູໄດ້ຍິນນະ ເອີ້ນເປັນມາລະຍາດຫວາ? ລາວວ່າບໍ່ເອີ້ນເດ້ຊະ. ແຊບ ດີເນາະ ແຊບດີເນາະ. ທອດເຂົ້າໄຟພີ່ນ້ອງເນາະ ງຽບມັນເຫງົາເກີນເດ້ຊະ. ເຮີ້ຍ ເຈົ້າວ່າລາວມາກັບໃຜນ້ອຍ? ກັບບາບີ. ໝັ້ນໃຈຈັກເປີເຊັນ? 100% ແມ່ນບໍ່? ແມ່ນ. ຜູ້ດຽວ. ກິນຕົ້ມໝີ່ເດີ. ກິນຕົ້ມໝີ່ເດີ. ມາເດີ. ກິນຕົ້ມໝີ່. ມາເດີ. ກິນເນາະ ເນາະ ຍໍໝໍ້ເລີຍເນາະ ຍໍໝໍ້ສົດເດີ. ບ້າ ບ້າ ຂ້ອຍກໍຊິສົດ. ອີ່ມ ອີ່ມ ອີ່ມ. ກິນໝີ່ຕົ້ມເດີ. ມາ ມາ ອ້າຍ ສົດນ້ຳ. ເຕີບໜຶ່ງຢູ່ ເຮັດວຽກຈົນລືມກິນເຂົ້າ. ບໍ່. ເຂົ້າເພນເຮົາໄດ້ນີ້. ວຽກຫຼາຍແຮງ. ຍັງ ແນວແປກໆແທ້. ບໍ່ເປີດຢູ່ບໍ່ວະ? ເປີດຢູ່. ສະບາຍດີເດີ ສະບາຍດີ ສະບາຍດີ. ໂອ້ ມານີ້ຫຼໍ່ກວ່າເກົ່າອະ. ເວົ້າແນວໃໝ່ນີ້ນະ ໜ້ອຍ ເວົ້າແນວມັນຄືໆນີ້. ໃສ່ເສື້ອແບບນີ້ ໂອ້ ຫຼໍ່ຂະໜາດເລີຍ. ເຊັກ ເຊັກ ໄປຈ່າຍໃຫ້ແດ່ເດີ. ເຊັກລົດນະ ໄປຂີ່ມາມື້ນີ້ ແນ່ ໄປຂາຍແລ້ວ ເວີຍ ບອກໃຫ້ ດຸຫຍັງເນາະ. ເອີ ໃຫ້ເອົາມາມື້ດຽວລະພັດວ່າແລ້ວ. ເອົາມາສອງມື້ ວານນີ້ກໍເອົາມາ. ເອີ ມື້ນີ້ພັດຍ່າງເອົາ ເປັນຈັ່ງໃດ? ມື້ນີ້ຍ່າງມາອີກນີ້ ມື້ນີ້. ໂດຍ ທາງຄືວ່າແຫ້ງແລ້ວ ມັນຍາກ. ບໍ່ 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 ພໍແລ້ວ ພໍແລ້ວ ບໍ່ເວົ້າຕໍ່ກໍຢ່າ. ອອກໄປເລື້ອຍໆ ລາມໄປເລື້ອຍໆ. ແມ່ຢາກຟັງຄຳແກ້ຕົວຂອງເທີແລ້ວ. ລົດກໍຊື້ໃຫ້ຂີ່ ບໍ່ຂີ່. ຄັນຮູ້ວ່າຢາກຍ່າງແບບຊີ້ກໍບໍ່ຊື້ແລ້ວຕິ. ຈິກແລ້ວ ຈິກແລ້ວ. ຄັນຮູ້ວ່າບໍ່ຢາກ ບໍ່ມັກຂີ່ລົດກໍບໍ່ຊື້ໃຫ້ແລ້ວ ແບບນີ້ເນາະ. ຈະຂຶ້ນທຸກ ຂາຍແລ້ວນະ ອັນນີ້ເບິ່ງ ຍັງ ໄດ້ຖາມ ມື້ນັ້ນນະຢືມມາໃຫ້ຄົນຄືຊື້ໃຫ້ເບິ່ງ ຍັງຂາຍຄົນແຖວບ້ານນະນະ. ເຖິງ 10 ຢາກສາວ ຊາວຢາກຂາຍກໍ ຊາວຢາກຂາຍກໍໃຫ້ກະແສມັນຜ່ອນໆລົງກ່ອນ. ຄືວ່າມັນຄັກເລີຍ ບໍ່ແມ່ນເຮືອນໂຕ ບໍ່ແມ່ນແລ້ວຂາຍ. ໄປຊະພີ່ນ້ອງເນາະ ມີແຕ່ວ່າດຽວຈຶ່ງວ່າກັນເນາະ. ໄປເລີຍ ໂດຍ ໄປກ່ອນ ຍາວແລ້ວພີ່ນ້ອງເອີຍ. ໂດຍ ຊ່າງເດ້ ບໍ່ໄດ້ມາ ຊ່າງບໍ່ໄດ້ມາ. ເອີ ຢູ່ດີມີແຮງເບິດສູ່ຜູ້ສູ່ຄົນນະເດີ. ສຳລັບເພື່ອນນ້ອງນ້ອຍກັນນີ້ແຫຼະ ຟັງເບິ່ງມື້ອື່ນເນາະ ວ່າຊ່າງມາບໍ່ມາກະວ່າກັນ. ສະບາຍດີ ສະບາຍດີເດີ. ໂດຍ.